ມາຂາຍນະ ອັນຂີ້ເລື່ອຍນະໄດ໋. ຂີ້ເລື່ອຍເຂົາອັນຕັດອັນໄມ້ ອັນພວກໄມ້ມີໂຄດນະ ມັນມາ ມັນວ່າດີນັ້ນນີ້ ແລ້ວຄົນເອົາບໍ່ເນາະ ມັນວ່າເຮົາກໍຂໍນຳເພິ່ນນີ້ກໍໄດ້ ມັນຖືມານະກໍບໍ່ໃຫຍ່ປານໃດດອກ ກໍແມ່ນປັ້ນອັນໃສ່ນ້ຳໃສ່ຫຍັງນີ້ກໍຊິຊ່ຳດອກໄຂ່ເປັດ. ມັນໄປຫາຂາຍ ມັນເອົາບ່ອນ 200,000 ບ່ອນ 300,000 ກີບນີ້ດອກ. ຕົວເອງນີ້ມັນກໍໃຫ້ນີ້ກໍຊິຊ່ຳໃນໝາກງິ້ວ 100,000 ຊ່ຳໃນໝາກພາຍໝາກງິ້ວນີ້ແຫຼະ. ເອົາ ມັນວ່າໃຫ້ໂຕອ້າຍເອີຍ ມັນກໍໃສ່ຖົງຢາງຂອດ ກໍຍັງຢູ່ໃນເຮືອນນີ້ແຫຼະ. ໂອ້ ຈັກຕາຍຈັກຍັງນີ້ ມິດສະໝ້ອຍ ຄົນໃນບ້ານນີ້ດອກ. ມັນກໍຊິດີແທ້ຢູ່ບໍ່ພໍ່ໃຫຍ່? ຮະ? ມັນຊິດີແທ້ຢູ່ບໍ່? ຈັກແລ້ວ ຈັກດີຈັກຫຍັງແລ້ວ ເຮົາກໍບໍ່ໄດ້ເຄີຍໃຊ້ມັນເດ້. ເພາະວ່າເອົາຄວາມລິດເດດຊື່ໆດອກ ດີນັ້ນດີນີ້ ເຮົາກໍບໍ່ຮູ້ດອກ. ຄັນຄືກັນກັບອັນນີ້ ຄັນໃຜໄດ້ແລ້ວຄັກເດີ ອັນນັ້ນ ກົກອັນນີ້ນະ ແມ່ນຫຍັງກໍ ອັນເຂົາຫາຊື້ຢູ່ດອກ ອັນນີ້ນະ ອັນໄມ້ແຍ່ກອດ. ໂຕພໍ່ໃຫຍ່ເວົ້າຕອນນັ້ນບໍ່? ໄມ້ແຍ່ກອດນີ້ດີໄດ໋. ຄັນໃຜມີອັນຢູ່ໃນເຮືອນໃນຊານບໍ່ ຫຼືວ່າເອົາມ້ຽນໄປຫັ້ນມານີ້ນັ້ນ ເລື່ອງຜີປອບນີ້ ໂອ້ຍ ມັນຊາດມັນຫາຍຫ່ວງກັນ. ໂອ້ ມັນແນວໃດ? ກະຈາຍນີ້ເປັນແມ່ເຍີະໆກໍຕາມນີ້ ເອົາໄມ້ແຍ່ກອດນີ້ ຝົນຈຸ່ມໃສ່ນ້ຳນີ້ ໄປຖອກລົງໃສ່ນີ້ ບໍ່ມີຫຍັງ. ດອດປິງໆເລີຍບໍ່ພໍ່ໃຫຍ່? ມິດສະໝ້ອຍໂລດ ບໍ່ມີຮອດແມ່ຮອດຫຍັງ ຕາຍເລີຍໂລດ ກະຈາຍນະ. ຊັ້ນໃດ ເລື່ອງອັນໄມ້ແຍ່ກອດນີ້ໃດ. ກະຈາຍນີ້ມັນເປັນແນວໃດບໍ່ພໍ່ໃຫຍ່? ກະຈາຍໄດ້ຍິນແຕ່ເຂົາວ່າ ເອົ້າ ກະຈາຍ ຂ້ອຍກໍໄດ້ຍິນແຕ່ເຂົາເວົ້າ ຂ້ອຍກໍບໍ່ເຫັນຫົວກະຈາຍ ຈັກມັນເປັນແນວໃດແລ້ວ ມັນເປັນຫວ່ານເປັນຫຍັງບໍ່ຮູ້ແລ້ວ. ເຂົາເວົ້າຢູ່ຫັ້ນ ໄດ້ຍິນຈັກໃຜກໍມາເວົ້າ ຊິໄປເອົາໄດ້ບໍ່ ຍົກໄປເອົາໃຫ້ມັນກິນຫົວ ກະຈາຍ ມັນບໍ່ແມ່ນງ່າຍເດ້ກະຈາຍ. ມັນດູດເລືອດດູດຢາງຄົນຄືຫຍັງນີ້ ບໍ່ວ່າເລືອດຢາງ ແປວ່າມັນຢູ່ດອນໃດດົງໃດ ບ່ອນໃດນີ້ ຄັນໄປເຫັນນັ້ນກະດູກສັດບໍ່ ຫຼືກະດູກຫຍັງເຕັມຢູ່ຫັ້ນ ແມ່ນແຫຼະ ກະຈາຍແລ້ວຢູ່ຫັ້ນ ໃກ້ນັ້ນ ມັນກິນໂລດໃດ໋. ງູບໍ່ ງູແງວ ແຂວປານປອມບໍ່ ເປັນນົກໜູປູປີກ ໄປຜ່ານບໍ່ໄດ້. ໂອ້ ແມ່ນຕາຍໂລດ. ໂອ້ ກະດູກກອງຢູ່ໃນນ້ຳທີບອັນນັ້ນນະ. ໂອ້ ອັນນັ້ນແມ່ນກະຈາຍນະ ຢູ່ໃນຫັ້ນນະ. ໃນນັ້ນບໍ່ພໍ່ໃຫຍ່? ບໍ່ໄດ້ກະຈາຍນີ້ ມັນກິນເລືອດເນາະພໍ່ໃຫຍ່ເນາະ. ກິນເລືອດກິນຢາງແລ້ວເວົ້າ ຄັນຢາກໂຄ ຢາກອິດສາກັນນີ້ນະ ເອົາອັນກະຈາຍນັ້ນມາຝັງໃສ່ຄືຕາລາງຖິ້ມເຂົາກໍໄດ້. ເຮືອນນັ້ນແມ່ນເງືອກຄືໃດໂລດແຫຼະ ບໍ່ມີຈັກຄົນ. ຕາຍດັບຊິບຫາຍໂລດແຫຼະ. ທີ່ໃດ ເລື່ອງຢາກອັນອິດສາກັນອັນນີ້ ຂອງອັນນີ້ມັນອິດສາກັນດອກ ມັນບໍ່ແມ່ນດອກ. ຈັ່ງວ່າ 100 ຄົນ 1000 ຄົນນັ້ນ ມັນບໍ່ມີດອກວ່າຊິຖືກຕ້ອງປອງດອງກັນ ພໍອັນກະບັກຂະບວນນັ້ນ. ຄືກັນກັບວານນີ້ແມ່ນບໍ່ ອັນຄືນນີ້ເນາະ ຜູ້ນັ້ນໂທມາແຕ່ເຊກອງພຸ້ນ ລາວວ່າດຽວນີ້ນັ້ນ ເຄື່ອງເຈົ້ານັ້ນ ເຈົ້າຊິໄປຜ່ານໃຫ້ຄົນເຫັນວ່າ ອັນນັ້ນແນ່ໆນີ້ ອັນສົມມຸດວ່າ ຄືວ່າເຂົ້າໃກ້ນີ້ ແລ້ວຂ້ອຍສຽບໃສ່ໝາກກ້ວຍນັ້ນ ລາ ຢ່າເດີ ລາວວ່າ. ຢ່າໂລດ ລາວວ່າ ບາດນີ້ນະ ບໍ່ໃຫ້ເຈົ້າສຽບເດັດຂາດ ມັນລົງໄດ໋ ລາວ ມັນອອກໄປຢູ່ໃນອັນກ້ວຍຫັ້ນໄດ໋ ລາວວ່າ. ໂອ້ ຜູ້ນັ້ນບອກ. ແນວໃດກໍພໍ່ໃຫຍ່? ເອົາ ເອົາຫຍັງ ໝາກກ້ວຍສຸກນີ້ນະ ເຮົາໜ່ຽງໆ ໃຫ້ມັນແຫຼວໆນີ້ແຫຼະ ເອົາເຂົ້າໃກ້ໄປສຽບໃສ່ ບໍ່ຮອດ 5 ນາທີ ໃຫ້ມັນແຂງຊ່ຳກັນກັບນ້ຳກ້ອນພຸ້ນໃດ໋. ໂອ້. ດຽວລາວນັ້ນບ້ານເກີດເມືອງນອນລາວຢູ່ເຊກອງ ຜູ້ນີ້ນັ້ນ. ແລະປີປົດປ່ອຍນັ້ນ ລາວເປັນທະຫານລາວວ່າ ປີປົດປ່ອຍແລ້ວຂ້ອຍກະນາຍຮ້ອຍນາຍພັນລາວວ່າ ແລະຢ້ານໝູ່ຄຽດໝູ່ຮ້າຍຂອງວ່ານັ້ນລະ ຂ້ອຍໂຕນໜີທະຫານລາວ ຂ້ອຍຂຶ້ນໄປຢູ່ວຽງແລ້ວ ພໍດີສະໝັກກັນໄປເມືອງນອກແລ້ວ ຂ້ອຍກໍໄປຢູ່ອາເມລິກາລາວວ່າ. ລາວມາຫວ່າງສອງສາມມື້ນີ້ ເຊົາເມື່ອຍຊະກ່ອນ ຊິໄປຫາເຈົ້າລາວວ່າ. ລາວເລີຍຢາກໄດ້ອັນນຳຂ້ອຍນີ້. ໂອ້ ຢາກມາປັນເຂົ້າໃກ້ນີ້ ປັນເຄິ່ງໄດ້ບໍ່ລາວວ່າ ລາວ ເຈົ້າຢາກໄດ້ຫຼາຍປານໃດ? ໂຍ ຖາມຢາກໄດ້ນີ້ກໍຢາກໄດ້ອັນ 10 ລ້ານຫຼຽນພຸ້ນແຫຼ້ວຂ້ອຍວ່າ. ມັນຈັ່ງຊິຊື້ໄດ້ຫຼາຍຢ່າງນີ້ວ່າ. ກໍເປັນເງິນບາດກໍ ໂຍ 100 ລ້ານ 200 ລ້ານບາດພຸ້ນແລ້ວວ່າ. ໂອ້ ລາວວ່າ ມັນກໍບໍ່ມີແລ້ວໂຍ ເຈົ້າຖາມວ່າຢາກໄດ້ຫຼາຍປານໃດ? ຄວາມຢາກໄດ້ ຂ້ອຍກໍຢາກໄດ້ຫຼາຍແລ້ວ ຂ້ອຍເວົ້າແນວນີ້ແຫຼະ. ແນວນັ້ນແຫຼະເນາະພໍ່ໃຫຍ່ເນາະ. ບໍ່ ເພິ່ນວ່າຂ້ອຍຂໍປັນເຄິ່ງບໍ່ໄດ້ວ່າ ປັນເຄິ່ງບໍ່ໄດ້. ສົມມຸດວ່າມັນຍັງຢູ່ນຳຂ້ອຍເດນີ້ ຄັນວ່າໃນໝາກງິ້ວ ຂ້ອຍຊິວາງຫ້າໃນ ຫ້າໃນໝາກງິ້ວ. ແລ້ວຂ້ອຍຊິໃຫ້ເຈົ້າຢູ່ຫວ່າງຊ່ຳສອງໃນ ສອງໃນນີ້ ຂ້ອຍເອົາ 1,500,000 ເຈົ້າຊິໃຫ້ຂ້ອຍບໍ່ວະ? ໂທ້ ເອົາຫຼາຍແທ້ລາວ. ເອົ້າ ກໍຫຼາຍແລ້ວ ຂ້ອຍຢາກໄດ້ວະ 1,500,000 ບາດ ແລ້ວມາປັນເອົາ ຕັດໂລດ ຕັດປັນນັ້ນ ຊ່ຳຊ່ອງໃນໝາກງິ້ວວະ ຂ້ອຍໃຫ້ເຈົ້າ. ແລ້ວມີຜູ້ໜຶ່ງເອົາ ຜູ້ນັ້ນ ຜູ້ນັ້ນຊິເອົາ ຜູ້ນີ້ນັ້ນຍັງວ່າຫຼາຍໂພດຢູ່ ຫຼາຍໂພດແລ້ວ ເພິ່ນຜູ້ຫຼາຍໂພດນີ້ຊິບໍ່ໄດ້ນຳຂ້ອຍດອກ. ເວົ້າຊື່ນີ້ແຫຼະ ຄັນຂ້ອຍໄດ້ຂາຍໄດ້ອີກ ບາດນີ້ຂ້ອຍຢ່າ ຂ້ອຍຂາຍໄດ້ເທື່ອໜຶ່ງ ຂ້ອຍຂາຍໄປຫັ້ນ ຂ້ອຍຂາຍ 120,000 ຊ່ຳໃນໝາກງິ້ວໝາກໃນໜຶ່ງນີ້ແຫຼະ. ຂາຍ 120,000 ແລ້ວ ເບິດເງິນໂຕນັ້ນຈົນເບິດແລ້ວ. ບາດນີ້ຜູ້ນີ້ມາເວົ້າວ່າຈະອັນນັ້ນແຫຼະ ຂ້ອຍຊິຂາຍໃຫ້ຜູ້ນີ້ອີກບາດນີ້ ເອົາແມ່ນໄປຊັກ. ບໍ່ ພໍ່ໃຫຍ່ ມັນດີຫຍັງກໍພໍ່ໃຫຍ່? ອັນນີ້ນະ ໂອ້ຍ ມີຫຼາຍຢ່າງບໍ່ພໍ່ໃຫຍ່? ແປວ່າມັນນັ້ນ ອັນນີ້ແຫຼະ ປົວທາດລົ້ມ. ດີພຽງອັນນີ້ນະ ທາດລົ້ມນີ້ ແປວ່າຄັນຊິຜູ້ທາດລົ້ມນະກິນໂລດ ມັນຊິຄືນກໍບໍ່ໄດ້ເດ້. ແປວ່າປົວຊະກ່ອນ. ເອົາຮາກໄມ້ມາປົວ ປົວມັນຊະກ່ອນ ມັນຄືນຊະກ່ອນ ຈັ່ງໄດ້ກິນມັນຕໍ່ນະ. ຈັ່ງຊີ້ແຫຼະ ປຽບວ່າເຮົາໄຂ້ ເຮົາໄຂ້ແລ້ວ ເອົາຢາແກ້ໄຂ້ນະມາກິນຊະກ່ອນ ເຊົາໄຂ້ແລ້ວຈັ່ງກິນຢາໂຕນີ້ນະ. ໂອ້ ກິນຢາວິຕາມິນນີ້ໃຫ້ມັນມີເຫື່ອມີແຮງຫັ້ນນະ. ແບບນັ້ນແຫຼະ ຊິເວົ້າແປໃຫ້ງ່າຍໆໃຫ້ຟັງນີ້ນະ. ແນວນັ້ນເນາະ ພໍ່ໃຫຍ່ເນາະ. ແນວນັ້ນນະ ບໍ່ແມ່ນວ່າຊິໄປກິນມັນໂລດບໍ່ໄດ້ໃດ໋ ກິນມັນໂລດນະ. ຂ້ອຍກໍບໍ່ຮັບໃດ໋ ຂ້ອຍກໍບໍ່ເຄີຍ. ຄົງບໍ່ແມ່ນວ່າມັນຢູ່ໃນຕຳດອກຕຳລາ ມັນຢູ່ນຳ ມັນດີດ້ວຍຕົນເອງມັນນັ້ນ ຂອງອັນນີ້ນະ. ມັນດີມາຕັ້ງແຕ່ຕົນຕົວມັນພຸ້ນ. ຈັ່ງຊີ້ດອກ. ໂອ້ ມື້ອື່ນນີ້ຂ້ອຍບໍ່ໃຫ້ມາ ມື້ອື່ນຂ້ອຍຊິໜີ. ຂ້ອຍຊິລົງໄປຫາສ່ຽວເຈົ້າພຸ້ນແຫຼະ. ຄັນມີໜ່ວຍໃໝ່ອັນມືຖືນີ້ ຂ້ອຍກໍຊິຊື້ເອົາໃໝ່ແດ່ມື້ອື່ນນີ້. ເອົາ ຂ້ອຍມີໂທລະສັບສອງໜ່ວຍນີ້ ຂ້ອຍຊິໄປແປງສາມອີກ. ໂຕອັນ ຄືອັນນີ້ກໍມີໜ່ວຍໜຶ່ງ ໂຕມັນຕາຍນະ. ໂຕສຳຜັດບໍ່ພໍ່ໃຫຍ່? ສຳຜັດໜ້າຈໍນີ້ ຂ້ອຍກໍມີ ໂອ້ ສອງຜູ້ອີກແລ້ວ. ນັ້ນ ໜ່ວຍໃຫຍ່ຊ່ຳພີກໍມີໜ່ວຍໜຶ່ງ. ຈັ່ງວ່າຖືໄປນະ ມັນບໍ່ມີເຄື່ອງໂຕນັ້ນ ໂຕໃຫຍ່ອີ່ຫຼີນະ ບໍ່ມີ. ຂ້ອຍຖືໄປຫຼາຍເທື່ອແລ້ວ 4-5 ແສນ ຂ້ອຍກໍຊິແປງໂຕນັ້ນນະ ມັນໃຫຍ່ ມັນເບິ່ງສະບາຍ. ນີ້ດອກ. ແມ່ນແລ້ວນະພໍ່ໃຫຍ່. ຂອງຫຼານຂ້ອຍເອົາມາແຕ່ກຸງເທບພຸ້ນ. ລູກມັນເຮັດດູດມືມັນໂລດ ໜ້າຈໍແຕກ. ແຕກ ບໍ່ທັນໄດ້ແປງເນາະພໍ່ໃຫຍ່ເນາະ. ແປງບໍ່ໄດ້ ມັນບໍ່ມີໜ້າຈໍ ກໍປານນີ້ແຫຼະ ເຄື່ອງມັນກໍບໍ່ມີ ໄປຫຼາຍບ່ອນແລ້ວນະ. ຂ້ອຍຈົນປະມ້ຽນເປັນເດືອນ ໄປຈອບຍັງຄືເກົ່າ. ໂອ້ ໂຕໜຶ່ງນັ້ນ ມັນຫາກະຕາຍດອກ ຜູ້ສາວດອກເຮັດຕາຍອັນນີ້ນະ. ໂອ້ ຜູ້ສາວໄປໂລດ ຈັກໄປເຮັດແນວໃດລະ ຕາຍ ຕາຍແລ້ວຂ້ອຍກໍເອົາມາມ້ຽນ ຂ້ອຍວ່າຊິໄປແປງມື້ອື່ນ ແລ້ວຂ້ອຍຊິໄປແປງເບິ່ງ ເຮັດແນວໃດ. ໂອ້ ແນວນັ້ນເນາະພໍ່ໃຫຍ່ເນາະ. ເຂົ້າຕະຫຼາດຈັກໂມງພໍ່ໃຫຍ່ມື້ອື່ນ? ຕະຫຼາດພຸ້ນແຫຼ້ວ. ໄປຈັກໂມງພໍ່ໃຫຍ່ ຕອນເຊົ້າບໍ່? ໂຢ ກໍ